ຄລິບນີ້ຈະມາແນະນຳວິທີການຖອນເງິນຈາກໂບຣກເກີ Exness ໄປ Binance ເນາະ ໂດຍເປັນສະກຸນເງິນ USD. ໂຕນີ້ຖ້າໃຜບໍ່ສະດວກ ຢາກຖອນເປັນເງິນກີບໂດຍຕົງນະ ໃຫ້ໄປໃຊ້ໂບຣກເກີຂອງ XM ຫຼື IUX ເນາະ. ໂຕນີ້ເຮົາຈະຖອນເປັນເງິນຄຣິບໂຕເຂົ້າອັນນ່າ ກະເປົາ Binance ເນາະ. ຕອນນີ້ຂ້າພະເຈົ້າມີເງິນຢູ່ທີ່ 10 ຫຼຽນເນາະ. ເຮົາຈະຕ້ອງໂອນເງິນໂຕນີ້ໄປເປັນກະເປົາຄຣິບໂຕຂອງ Binance ກ່ອນ ຈຶ່ງຈະຖອນອອກໄດ້ເນາະ. ໃຫ້ເພື່ອນໆມາທີ່ສາມຂີດ ແລ້ວກະເລື່ອນຫາຄຳວ່າກະເປົາເງິນຄຣິບໂຕເນາະ. ຫຼັງຈາກນັ້ນໃຫ້ເພື່ອນໆເລືອກລົງມາ. ເພື່ອນໆຈະເລືອກເປັນຫຼຽນຕົວໃດກໍໄດ້ ແຕ່ຂ້າພະເຈົ້າຈະເລືອກເປັນເຄືອຂ່າຍຂອງ Tron. ຂ້າພະເຈົ້າຈະຖອນເປັນ USDT ເຄືອຂ່າຍຂອງ TRC20 ນັ້ນກໍຄືຕົວນີ້. ໃຫ້ເພື່ອນໆກົດຄຳວ່າໂອນເງິນຕົວນີ້. ມາໜ້ານີ້ ໃຫ້ເພື່ອນໆເລືອກຕົວນີ້ ໃຫ້ເພື່ອນໆເລືອກອັນນ່າ ID ຕົວໃດທີ່ມີເງິນຫັ້ນນະ ເພື່ອນໆກົດເຂົ້າໄປ. ຫຼັງຈາກນັ້ນເພື່ອນໆກົດມາທີ່ຕົວລຸ່ມຕົວນີ້ເນາະ ຕົວນີ້ນີ້ ເລືອກເຂົ້າມາ ໃຫ້ເພື່ອນໆເລືອກໃຫ້ຖືກ. ຂ້າພະເຈົ້າເລືອກກໍຄືເລືອກຕົວນີ້ ກະເປົາຄຣິບໂຕ USDT TRC20 ນະ ຄືເປັນຂອງ Tron ເນັດເວີກຂອງ Tron ໃຫ້ເລືອກດີໆ ແລ້ວກະເອົາຈຳນວນໃສ່ບ່ອນນີ້ 10 ຫຼຽນ ແລ້ວກົດຄຳວ່າດຳເນີນການຕໍ່. ຫຼັງຈາກນັ້ນມັນຈະອອກມາໜ້ານີ້ ຕົວນີ້ຈະເປັນໜ້າລາຍລະອຽດໃຫ້ເຮົາ ອັນນ່າ ໃຫ້ເຮົາເບິ່ງເນາະ. ອັດຕາແລກປ່ຽນຕົວນີ້ເພື່ອນ ມັນບອກເລີຍ 1 USDT ເທົ່າກັບ 1 USDT ເນາະ ມັນຈະຟິກໃຫ້ເຮົາເລີຍ. ຫຼັງຈາກນັ້ນເພື່ອນກົດຄຳວ່າຢືນຢັນ. ໃຫ້ເພື່ອນກົດຄຳວ່າເບິ່ງປະຫວັດ. ມັນຍັງບໍ່ສຳເລັດທັນທີນະ ແຕ່ສະຖານະມັນບອກວ່າສຳເລັດແລ້ວ. ໃຫ້ເພື່ອນກົດເຂົ້າໄປເບິ່ງອີກ ສາມຂີດ ກະເປົາເງິນຄຣິບໂຕ. ເງິນມາທັນທີເລີຍເນາະ. ເພື່ອນໆເລືອກເຂົ້າມາໃນວິທີການຖອນ ເລືອກເລື່ອນ ຕົວນີ້ຂ້າພະເຈົ້າໄດ້ຝາກເຂົ້າຕົວນີ້ເນາະ ເປັນຫຼຽນຂອງ USDT ເຄືອຂ່າຍຂອງ Tron ຫຼື TRC20. ໃຫ້ເພື່ອນໆກົດຄຳວ່າຖອນ ຖອນເງິນ. ຫຼັງຈາກນັ້ນມັນຈະອອກມາໜ້ານີ້ ໂຕຊ່ອງນີ້ ຊ່ອງນີ້ໃຫ້ໝູ່ເພື່ອນ ອັນນ່າ ໄປເອົາທີ່ຢູ່ກະເປົາ ອັນນ່າ Binance ເນາະ ເປັນຫຼຽນຂອງ USDT ຫັ້ນນະ ມາທີ່ Binance. ກ່ອນອື່ນເພື່ອນກໍລັອກອິນເຂົ້າມາ ແລ້ວກໍມັນຈະຢູ່ໜ້າໂຮມ ໜ້າທຳອິດເນາະ ໃຫ້ເພື່ອນກົດເຂົ້າມາ Asset Asset ແລ້ວກໍຢູ່ໜ້າ Overview ແລ້ວກໍໜ້າຂອງຄຣິບໂຕ. ບາງ Account ມັນຈະຢູ່ ອັນນ່າ Account ຕົວນີ້ເນາະ ແຕ່ໃຫ້ເພື່ອນກົດເຂົ້າມາຄຣິບໂຕ. ຫຼັງຈາກນັ້ນໃຫ້ກົດເຂົ້າໄປທີ່ USDT ກົດຄຳວ່າ Deposit. ຕົວນີ້ໃຫ້ເພື່ອນເລືອກເຄືອຂ່າຍ ເລືອກໃຫ້ຖືກ. ຖ້າເລືອກບໍ່ຖືກນີ້ ມັນຈະບໍ່ເຂົ້າ. ເຮົາໂອນເງິນນີ້ມັນໄປ ແຕ່ມັນຈະບໍ່ເຂົ້າກະເປົາເຮົາ. ຂ້າພະເຈົ້າເລືອກຕົວນີ້ເນາະ ໃຫ້ເລືອກໃຫ້ຖືກກັນ Tron TRC20. ຫຼັງຈາກນັ້ນມັນຈະໂຊທີ່ຢູ່ໃຫ້ເຮົາ. ຕົວນີ້ຖ້າເພື່ອນມີມືຖືສອງໜ່ວຍ ໃຫ້ເພື່ອນສະແກນຕົວນີ້ກໍໄດ້ ແຕ່ຂ້າພະເຈົ້າບໍ່ມີ. ໃຫ້ເພື່ອນຄັດລອກເອົາ ມັນຈະມີປຸ່ມຄັດລອກໃຫ້ເຮົາຕົວນີ້ເນາະ ຄັດລອກໄປເລີຍ. ຫຼັງຈາກນັ້ນມາກະເປົາ Binance ຂໍອະໄພ ເປັນ Exchange Binance ວາງທີ່ຢູ່ໄປເລີຍ. ໃຫ້ສັງເກດສີ່ຫຼືຫ້າໂຕ ທັງໜ້າທັງຫຼັງໃຫ້ມັນຕົງກັນເນາະ. ຕົວນີ້ເຮົາເລືອກແລ້ວ. ຫຼັງຈາກນັ້ນໃຫ້ເພື່ອນກົດຕົວນີ້ ໃສ່ຈຳນວນທີ່ເຮົາຕ້ອງການຖອນ. ຫຼັງຈາກນັ້ນກໍກົດດຳເນີນການ. ນີ້ໃນການຖອນເນາະ Exness ມັນບອກວ່າຕົວນີ້ ໃນການຖອນຫຼຽນ USDT ນະ ເຂົາຈະບໍ່ມີຄ່າທຳນຽມເນາະ. ສ່ວນຄ່າທຳນຽມເຂົາ ທາງໂບຣກເກີເປັນຜູ້ຮັບຜິດຊອບ ແຕ່ໃນການຝາກເຂົ້າແມ່ນເຮົາເປັນຜູ້ຮັບຜິດຊອບເນາະ ປະມານນີ້. ໃຫ້ເພື່ອນກົດຢືນຢັນໄດ້ເລີຍ. ຕົວນີ້ມັນຈະໃຫ້ເລືອກວິທີການຢືນຢັນ. ໂຕທຳອິດນີ້ບາງເທື່ອອາດຈະໄດ້ໃຊ້ ອາດຈະໄດ້ໂຫຼດແອັບຂອງ Exness ຫັ້ນນະ ເພື່ອນລອງໃສ່ຕົວລຸ່ມລອງເບິ່ງ. ມັນຈະສົ່ງ ອັນນ່າ ລະຫັດ OTP ໄປຍັງເບີທີ່ເຮົາໃຊ້ສະໝັກ. ຖ້າຫາກວ່າເຮົາໃສ່ລະຫັດແລ້ວມັນຈະໄປເອງ. ມີແຕ່ລໍຖ້າເນາະ. ທຸລະກຳຂອງເຮົາຢູ່ໃນລະຫວ່າງດຳເນີນການ ເຂົາຈະບອກວ່າໃຫ້ເຮົາຖ້າ. ຕອນນີ້ຂ້າພະເຈົ້າຖອນຕອນ 11 ໂມງ 52 ເນາະ ເປັນວັນອັງຄານ ແນະນຳໃຫ້ໝູ່ເພື່ອນຖອນມື້ວັນຈັນຫາວັນສຸກເດີ ໃນໂມງລາຊະການ. ຕົວນີ້ໝູ່ເພື່ອນຈະກັບກໍໄດ້ ຫຼືໝູ່ເພື່ອນຈະເບິ່ງອັນນ່າ ເບິ່ງປະຫວັດກໍໄດ້ ໄປເບິ່ງສະຖານະ ສະຖານະມັນອັນນ່າ ມັນເປັນແນວໃດ. ຕົວນີ້ໝູ່ເພື່ອນບໍ່ໃສ່ກໍໄດ້ ໝູ່ເພື່ອນເຕືອນຊັນໃນພາຍຫຼັງກໍໄດ້. ຕົວນີ້ເນາະ ສະຖານະມັນບອກວ່າກຳລັງດຳເນີນການ. ດຽວຂ້າພະເຈົ້າມາແຈ້ງທ້າຍຄລິບວ່າມັນໃຊ້ເວລາປະມານຈັກນາທີ. ຢູ່ໃນ Exness ມັນມີການແຈ້ງເຕືອນ ແລ້ວກະມັນອັນນ່າ ສົ່ງຂໍ້ຄວາມຢືນຢັນມາໃຫ້ ຂ້າພະເຈົ້າບໍ່ໄດ້ເບິ່ງວ່າເງິນເຂົ້າແລ້ວ. ຕົວນີ້ປະມານ 4 ຫາ 5 ນາທີມັນແຈ້ງເຕືອນ ຂ້າພະເຈົ້າບໍ່ໄດ້ເບິ່ງ. ຢູ່ໃນສະຖານະຕົວນີ້ມັນບອກວ່າສົ່ງແລ້ວ. ໄປເບິ່ງຢູ່ໃນ Exness ຂໍອະໄພ Binance Binance ມັນກໍເຂົ້າແລ້ວແມ່ນບໍ່? ຖ້າມັນບໍ່ເຂົ້າ ໝູ່ເພື່ອນກໍກົດ refresh ເດີ ຖ້າຜູ້ໃດບໍ່ເຂົ້ານະ ກົດ refresh ເຂົ້າແລ້ວ ຈຳນວນເງິນກໍຂຶ້ນແລ້ວເນາະ ປະມານ 4 ຫາ 5 ນາທີຕົວນີ້ນະ. ອັນນີ້ແມ່ນແນະນຳສຳລັບໃຜທີ່ບໍ່ແນ່ໃຈໂບຣກເກີເນາະ ບໍ່ແນ່ໃຈວ່າໂບຣກເກີ ເຮົາຄວນຝາກເທົ່າໃດດີ ຫຼືບໍ່ແນ່ໃຈວ່າມັນປອດໄພແທ້ບໍ່ນະ ໃຫ້ໝູ່ເພື່ອນຝາກຂັ້ນຕ່ຳກ່ອນ ຢ່າງເຊັ່ນຕົວນີ້ເນາະ ຝາກເຂົ້າຂັ້ນຕ່ຳກ່ອນ ຖ້າຝາກເຂົ້າໄດ້ແລ້ວກໍລອງຖອນເບິ່ງ ຖອນຂັ້ນຕ່ຳຫັ້ນນະ ຖ້າບໍ່ແນ່ໃຈ ຖ້າແນ່ໃຈກໍໝູ່ເພື່ອນກໍຝາກຕາມເທົ່າທີ່ຕ້ອງການໄດ້ເລີຍເນາະ. ຖ້າບໍ່ແນ່ໃຈກະຝາກນ້ອຍໆ ແລ້ວກະລອງຖອນເບິ່ງ ຖ້າບໍ່ໄດ້ໂອເຄກະຕາມນັ້ນເລີຍເນາະ.